ບ້ານນີ້ມີແຕ່ຜູ້ສາວເນາະ ປິ່ນຫຼັງມາເຊີນີ້ກໍຜູ້ສາວເດ້ນີ້. ໄປເບິ່ງ ດຽວເຮົາໄປຖາມນຳກັນ. ມາແຕ່ບ້ານເລີຍນີ້ ສາວບ້ານນີ້ບໍ່? ມີແຕ່ຜູ້ສາວ. ໄປ ດຽວຍ່າງໄປເລາະເບິ່ງ. ບ້ານນີ້ບໍ່? ຢູ່ບ້ານນີ້ບໍ່? ມາແຕ່ບ້ານເລີຍ ມາແຕ່ບ້ານໂພນຄໍເນາະ. ເພິ່ນມາແຕ່ບ້ານໂພນຄໍເດີທຸກຄົນເດີ. ກໍຄືບ້ານນີ້ຫັ້ນ ເພາະວ່າຄົນຍັງບໍ່ທັນໄດ້ມາຫຼາຍເນາະ. ດຽວເຮົາພາເລາະເບິ່ງທາງນີ້ກ່ອນ. ເພິ່ນກຳລັງເລີ່ມຊິເອົາຂຶ້ນນີ້ແຫຼະ ເຫັນບໍ່? ຕອນນັ້ນເພິ່ນເອົາຂຶ້ນ. ດຽວມາເລາະເບິ່ງນຳກັນ. ເລາະເບິ່ງນຳກັນເດີ. ໂອ້ ຜູ້ສາວມາແຕ່ບ້ານເລີຍອັນນີ້. ດຽວເບິ່ງທາງນີ້. ສະບາຍດີທຸກຄົນ. ມື້ນີ້ຂ້ອຍກໍໄດ້ມາທີ່ບ້ານອັນນ່າ ນາຕ້າຍເດີທຸກຄົນເດີ. ອ້າວ ເພິ່ນເລີ່ມໄປຈູດປ່າຢູ່ ໄຟໄໝ້ປ່າແລ້ວທຸກຄົນ ພຸ້ນນະ ພຸ້ນເຫັນບໍ່? ໂອ້ຍ ໄປຈູດເທງນະໄປຈັກ. ໄຟໄໝ້ເທງນະທາງນະ. ເອົາ ມື້ນີ້ດຽວພາເລາະເບິ່ງເດີທຸກຄົນເດີ. ອັນນີ້ເລາະເບິ່ງບຸນ ມາກັບບ່າວນົງເດີ. ໂດຍ ມື້ນີ້ເລາະບຸນເນາະ ມື້ນີ້ເນາະ. ປ່ຽນບັນຍາກາດກ່ອນ. ເລາະບຸນແດ່ທຸກຄົນ. ເອົາ ດຽວມາຕິດຕາມມານຳກັນເດີ. ຄົນນີ້ຫຼາຍແຮງເນາະ. ຊິໄປຫາຖາມຜູ້ສາວເທິງເລີຍແລ້ວວ່າ ມາແຕ່ບ້ານເລີຍເນາະ. ກະຊິທາງລຸ່ມພຸ້ນແຫຼະ ຄົນຫຼາຍແຮງຢູ່ທາງລຸ່ມ. ດຽວບາງຊິຍ່າງເລາະໄປເບິ່ງກ່ອນເດີທຸກຄົນເດີ. ໄປ ດຽວຊິພາຍ່າງເລາະໄປເບິ່ງ ຄົນກະຫຼາຍເຕີບຢູ່. ໂອ້ຍ ຄົນຫຼາຍ ຄົນຫຼາຍ. ຜູ້ແຊຜູ້ສາວເພິ່ນມາຫຼາຍແຮງ ຫຼາຍບ້ານຫຼາຍຊ່ອງເພິ່ນໄດ້ມາ. ອັນນີ້ບັ້ງໄຟນີ້ຄືເພິ່ນຈູດຂຶ້ນໄປແລ້ວເນາະ ແຕ່ວ່າບໍ່ທັນແບບຫຼາຍຫັ້ນນະ. ດຽວເພິ່ນຈູດອີກກໍຊິລໍເບິ່ງນຳກັນເນາະ ລໍຕິດຕາມເບິ່ງນຳກັນ. ໄປ ອັນນີ້ກໍຄືຄົນມີຫຼາຍປານເລີຍ. ກອງຕຸ້ມນີ້ຕ້ອງໃຊ້ເມີໄດ້ນີ້. ໄປ ໄປ. ອັນນີ້ຄືບ່ອນຈູດບັ້ງໄຟຂອງເພິ່ນເດີ. ບ້ານນີ້ມີແຕ່ຜູ້ສາວເນາະ ປິ່ນຫຼັງມາເຊີນີ້ກໍຜູ້ສາວເດ້ນີ້. ໄປເບິ່ງ ດຽວເຮົາໄປຖາມນຳກັນ. ມາແຕ່ບ້ານເລີຍນີ້ ສາວບ້ານນີ້ບໍ່? ມີແຕ່ຜູ້ສາວ. ໄປ ດຽວຍ່າງໄປເລາະເບິ່ງ. ບ້ານນີ້ບໍ່? ຢູ່ບ້ານນີ້ບໍ່? ມາແຕ່ບ້ານເລີຍ ມາແຕ່ບ້ານໂພນຄໍເນາະ. ເພິ່ນມາແຕ່ບ້ານໂພນຄໍເດີທຸກຄົນເດີ. ກໍຄືບ້ານນີ້ຫັ້ນ ເພາະວ່າຄົນຍັງບໍ່ທັນໄດ້ມາຫຼາຍເນາະ. ດຽວເຮົາພາເລາະເບິ່ງທາງນີ້ກ່ອນ. ເພິ່ນກຳລັງເລີ່ມຊິເອົາຂຶ້ນນີ້ແຫຼະ ເຫັນບໍ່? ຕອນນັ້ນເພິ່ນເອົາຂຶ້ນ. ດຽວມາເລາະເບິ່ງນຳກັນ. ລອງເບິ່ງນຳກັນເດີ. ໂອ້ ຜູ້ສາວມາແຕ່ບ້ານເລີຍອັນນີ້. ດຽວເບິ່ງທາງນີ້. ໄປ ຕອນນີ້ກໍຄືເບິ່ງທາງຂ້າງນອກແລ້ວ ດຽວຊິພາຍ່າງເຮົາໄປເບິ່ງທາງຂ້າງໃນເນາະ. ທາງໃນນີ້ຄືຄົນແຮງຊິຫຼາຍ ຫຼາຍເຕັມເລີຍ. ດຽວໄປເບິ່ງນຳກັນ. ດຽວຍ່າງມາເບິ່ງນຳກັນເດີທຸກຄົນເດີ. ຄືຄົນນີ້ກະຫຼາຍເຕີບຢູ່. ຍາວໜ້ອຍ. ແມ່ນໄດ້ບໍ່? ແມ່ນໄດ້ນີ້.